ສູນຄະນິດຄິດໄວ ສະມາດແມັດ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 8 ຂຶ້ນ ໃນວັນທີ 30 ພະຈິກ 2025 ທີ່ສະຖາບັນລັດຕະນະບໍລິຫານທຸລະກິດ ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຂົ້າຮ່ວມໂດຍທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ ແລະ ທ່ານນາງ ສຸພາພອນ ຜານິດ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ ເພື່ອໃຫ້ເຍົາວະຊົນລາວໄດ້ມີເວທີໃນການຫາປະສົບການ ແລະ ໂອກາດໃນການສະແດງອອກຄວາມສາມາດທາງດ້ານຄະນິດສາດ ແລະ ທັກສະການຄິດຄຳນວນເລກ, ຈະໄດ້ຝຶກປະສົບການເຮັດວຽກພາຍໃຕ້ແຮງກົດດັນຂອງກົດ ແລະ ກະຕິກາຂອງການແຂ່ງຂັນໃນເລື່ອງຂອງເວລາ ແລະ ສະຖານທີ່ທີ່ມີຜູ້ຄົນ ແລະ ສື່ມວນຊົນເຂົ້າຊົມ ແລະ ເຮັດຂ່າວເປັນຈຳນວນຫຼາຍ, ໂດຍຕ້ອງຄວບຄຸມສະມາທິ ແລະ ເຮັດໂຕເອງບໍ່ໃຫ້ຕື່ນເຕັ້ນໃນການແກ້ຂໍ້ສອບເສັງ ແລະ ເຮັດໃຫ້ເຍົາວະຊົນລາວມີຄວາມຮູ້ຄວາມສາມາດເທົ່າທຽບກັບສາກົນເທື່ອລະກ້າວ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ສະມາດແມັດ ໄດ້ກ່າວວ່າ ການຈັດງານແຂ່ງຂັນໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກກອກນ້ຳກາແລັດ, ບໍລິສັດພູເບ້ຍມາຍນິງ, ບໍລິສັດລາວໂທລະຄົມ, ບໍລິສັດທີພລັສ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ເຮືອນຮຽນຮູ້ຮ່ວມສຳລັບເດັກດອນນູນ, ວຽງຈັນຟິດເນັດ ແລະ ສະຖາບັນລັດຕະນະບໍລິຫານທຸລະກິດ ໃຫ້ການສະໜັບສະໜູນສະຖານທີ່ໃນການຈັດການແຂ່ງຂັນ. ເຊິ່ງການຈັດການແຂ່ງຂັນໃນຄັ້ງນີ້ເປັນການສົ່ງເສີມໃຫ້ເຍົາວະຊົນລາວເຫັນຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງສະໝອງນ້ອງໆ ເພື່ອໃຫ້ມີການພັດທະນາທັກສະ, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽບກັບສາກົນ ແລະ ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດຕໍ່ໄປໃນອະນາຄົດ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈາກທົ່ວປະເທດ 157 ຄົນ, ໄດ້ແບ່ງເປັນສາມລະດັບຄື ລະດັບ A ມີອາຍຸ 5 ປີ ຫາ 7 ປີ, ລະດັບ B ມີອາຍຸ 7 ປີປາຍ ຫາ 9 ປີ ແລະ ລະດັບ C ມີອາຍຸ 9 ປີປາຍ ຫາ 15 ປີ. ເຊິ່ງທຸກລະດັບການແຂ່ງຂັນເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ, ມີສີ່ຊັ້ນ ສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 15 ນາທີ. ສຳລັບລະດັບ A, ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ທຸກລະດັບແມ່ນບອກຄຳປາກເປົ່າຕາມໂຈດບວກ ແລະ ລົບ, ມີສີ່ຊັ້ນ ສອງຫຼັກ ຈຳນວນ 50 ຂໍ້, ແລ້ວຄັດເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ຄື ຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ເປັນມູນຄ່າ 3 ລ້ານກີບ, ຊະນະເລີດທີ 2 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 3 ເດືອນ ເປັນມູນຄ່າ 1 ລ້ານ 5 ແສນກີບ ແລະ ຊະນະເລີດທີ 3 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 1 ເດືອນ ເປັນມູນຄ່າ 5 ແສນກີບ. ພິເສດ ຜູ້ທີ່ຊະນະເລີດທີ 1 ທີ 2 ແລະ ທີ 3 ທັງສາມລະດັບ ຍັງໄດ້ຮັບທຶນຮຽນຟຣີ 1 ເດືອນ ຂອງເຮືອນຮຽນຮູ້ຮ່ວມສຳລັບເດັກດອນນູນອີກດ້ວຍ, ລວມລາງວັນທັງໝົດ 25 ລ້ານກີບ ແລະ ຜູ້ເຂົ້າແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍ, ຂອງທີ່ລະນຶກຈາກທະນາຄານການຄ້າ ແລະ ບັດເຕີມເງິນຈາກລາວໂທລະຄົມກັບທີພລັສ. ຜົນການແຂ່ງຂັນຂອງລະດັບ A ຊະນະເລີດອັນດັບທີ 1 ແມ່ນນາງ ໂສມທິດາ ຜາຟົງ ໄດ້ 147 ຄະແນນ ໃນຄະແນນທັງໝົດ 150 ຄະແນນ. ອັນດັບທີ 2 ແມ່ນນາງ ອາລິສາ ພົມມະຈັນ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນທ້າວ ສິລິໄລ ດວງສະຫວັນ ໄດ້ 138 ຄະແນນ. ໃຫ້ກຽດມອບຂັນລາງວັນໂດຍທ່ານນາງ ສຸພາພອນ ຜານິດ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ. ລະດັບ B ຊະນະເລີດທີ 1 ແມ່ນນາງ ພິມພາ ແກ້ວດວງດີ ໄດ້ 148 ຄະແນນ. ອັນດັບທີ 2 ແມ່ນນາງ ຫອມສະເໜ່ ສີຫາລາດ ໄດ້ 146 ຄະແນນ. ອັນດັບທີ 3 ແມ່ນນາງ ທິບທິດາພອນ ແກ້ວມາ ໄດ້ 146 ຄະແນນ. ລະດັບ C ຊະນະເລີດທີ 1 ແມ່ນທ້າວ ໂຊກນຳເຮັງ ສີສາຍແກ້ວ 149 ຄະແນນ. ອັນດັບທີ 2 ແມ່ນທ້າວ ສຸລິຍະເດດ ແສງສຸລິຍະ ໄດ້ 147 ຄະແນນ ແລະ ອັນດັບທີ 3 ແມ່ນນາງ ມິງຂວັນ ຄຳດາລານິກອນ ໄດ້ 147 ຄະແນນ. ໃຫ້ກຽດມອບລາງວັນໂດຍທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ. ສູນຄະນິດຄິດໄວສະມາດແມັດມີສອງຫຼັກສູດຄື ແຮັບປີ້ແມັດ ເປັນຫຼັກສູດທີ່ເປັນຄະນິດສາດແທ້ໆ ທີ່ຮຽນກັນຕາມໂຮງຮຽນທົ່ວໄປ, ເຊິ່ງເປັນຫຼັກສູດທີ່ອອກແບບມາໃຫ້ເພື່ອນ້ອງໆຝຶກເຮັດໄດ້ດ້ວຍຕົນເອງ ທຸກຮູບແບບຂອງການແກ້ໂຈດທາງຄະນິດສາດ ເພື່ອຄວາມເປັນເລີດທາງຄະນິດສາດ, ເຊິ່ງເໝາະສຳລັບນ້ອງໆທີ່ກຽມຕົວສອບເສັງແຂ່ງຂັນນັກຮຽນເກັ່ງວິຊາຄະນິດສາດ. ສ່ວນຫຼັກສູດສະມາດແມັດ ເປັນຫຼັກສູດທີ່ພັດທະນາສັກກະຍະພາບຂອງນ້ອງໆ ໃຫ້ມີສະມາທິທີ່ດີຢ່າງຕໍ່ເນື່ອງ, ໃຫ້ມີຫຼັກການຄິດທີ່ເປັນເຫດ ແລະ ຜົນ, ໃຫ້ມີຄວາມໝັ້ນໃຈໃນຕົນເອງ. ສ່ວນການຄິດເລກໄດ້ໄວເປັນພຽງຜົນຂ້າງຄຽງຂອງການຝຶກເທົ່ານັ້ນ. ປັດຈຸບັນນີ້ທາງສູນຄະນິດຄິດໄວສະມາດແມັດໄດ້ເປີດກວ້າງໃຫ້ແກ່ບຸກຄົນທົ່ວໄປທີ່ສົນໃຈໃນທຸລະກິດເພື່ອສັງຄົມພັດທະນາເດັກອາຍຸ 5 ຫາ 15 ປີນີ້ ໂດຍການຮ່ວມມືກັນເປີດສູນສະມາດແມັດໄປທົ່ວປະເທດ ແລະ ໂຮງຮຽນຕ່າງໆ ທີ່ສົນໃຈຈະນຳຫຼັກສູດສະມາດແມັດເຂົ້າໄປສອນໃນໂຮງຮຽນຂອງທ່ານເອງ ໃນໂຄງການຄິດເລກໄວທັງໂຮງຮຽນ ເປັນການສົ່ງເສີມໃຫ້ເດັກ ແລະ ເຍົາວະຊົນທົ່ວປະເທດລາວ ໄດ້ມີໂອກາດໃນການຮຽນຮູ້ ເພື່ອໃຫ້ເກັ່ງຄະນິດສາດກັນໝົດທຸກຄົນ. ຖ້າທ່ານສົນໃຈສາມາດຕິດຕໍ່ໄດ້ທີ່ສູນໃຫຍ່ບ້ານໂຊກນ້ອຍ ຮ່ອມ 21 ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂທ ແລະ ວອດແອັບ 02055457728 ຫຼື ເຟສບຸກ ຄະນິດຄິດໄວສະມາດແມັດສູນໃຫຍ່.